ເຮົາມາປະພຶດປະຕິບັດທຳນີ້ນະ ເຮົາມາປະຕິບັດເພື່ອຫຍັງ? ເຮົາມາປະຕິບັດແນວໃດ? ເຮົາເຮັດແນວໃດ? ຄູບາອາຈານຫຼາຍໆອົງເພິ່ນກໍຖາມ ຖາມຍາດຖາມໂຍມຫັ້ນນະ ພາກັນມາວັດນະ ຢາກໄດ້ອີ່ຫຍັງ? ແມ່ນຢູ່ບໍ່? ເຄີຍໄດ້ຍິນຄູບາອາຈານຖາມຢູ່ບໍ່? ຢາກໄດ້ຫຍັງມາວັດເຂົາເຈົ້າ? ສ່ວນຫຼາຍເຮົາກໍຈະໄດ້ຍິນວ່າ ຂ້ານ້ອຍຢາກໄດ້ບຸນ ແມ່ນບໍ່? ຂ້ານ້ອຍຢາກໄດ້ບຸນ. ແຕ່ວ່າບຸນພວກເພິ່ນນະ ຈັກເປັນແນວໃດເດ້ ບຸນພວກເພິ່ນນະໃດ ບຸນພວກເພິ່ນນີ້ກໍບໍ່ແມ່ນວ່າບໍ່ຖືກເດ້ ຖືກ ແຕ່ວ່າມັນຍັງເປັນຄວາມໝາຍກວ້າງໆ ກໍເລີຍຊິເວົ້າໃຫ້ພວກເຮົາຟັງ. ເປົ້າໝາຍທີ່ພວກເຮົາປະພຶດປະຕິບັດທຳນີ້ ຂອງຕົນຍາດໂຍມເຮົາ ກະເພື່ອໃຫ້ໄດ້ມາເຊິ່ງບຸນ ທີ່ຈະເຮັດໃຫ້ເຮົານັ້ນອອກຈາກກອງທຸກ ອອກຈາກວັດຕະສົງສານ. ຕ້ອງເປັນບຸນແບບນີ້ໃດ ທີ່ເປັນບຸນອັນສູງ, ບຸນທີ່ຍັງເກີດມາເປັນມະນຸດ, ບຸນທີ່ຍັງເກີດເປັນເທວະດາ, ນີ້ຍັງເປັນບຸນທຳມະດາ ທຳມະດາ. ກໍບໍ່ແມ່ນວ່າບໍ່ດີເດ້ ດີຄືກັນ. ບຸນທີ່ເກີດໄປພົບໃດ ຂໍໃຫ້ໄດ້ເກີດເປັນມະນຸດ, ມີໂພຄະຊັບ, ນີ້ ໄດ້ພົບພໍ້ພຸດທະສາສະໜານີ້ກໍດີໃນຂັ້ນໜຶ່ງ. ແຕ່ບຸນທີ່ເປັນໄປເພື່ອອອກຈາກວັດຕະສົງສານ, ອອກຈາກກອງທຸກ, ອັນນີ້ເປັນບຸນສູງທີ່ພວກເຮົາຄວນເຖິງໃຫ້ໄວນະ. ອັນນີ້ຢູ່ໃນອັນນັ້ນ ເປົ້າໝາຍການປະພຶດປະຕິບັດທຳຂອງເຮົາຊາວພຸດ ຢູ່ໃນມະຫາສາໂຣປະມະສູດ ຢູ່ໃນມັດຊິມະນິກາຍມູລະປັນນາດ. ຖ້າແມ່ນພະໄຕປິດົກສະບັບ 45 ຫົວນີ້ ກໍໜ້າຈະຢູ່ໃນຫົວທີ 12 ມັດຊິມະນິກາຍມູລະປັນນາດ ມະຫາສາໂຣປະມະສູດ. ມັນເປັນສູດທີ່ຕໍ່ກັນລະຫວ່າງຈຸລະສາໂຣປະມະສູດກັບມະຫາສາໂຣປະມະສູດນີ້. ພະພຸດທະເຈົ້າເພິ່ນເລົ່າ ເພິ່ນສະແດງແກ່ສາວົກໃຫ້ໄດ້ຟັງວ່າ ບຸກຄົນທີ່ເຂົ້າມາປະພຶດປະຕິບັດທຳນີ້ ມີເປົ້າໝາຍສູງສຸດຄືອີ່ຫຍັງ? ເພິ່ນເລົ່າໄວ້ວ່າ ຄົນໃນໂລກນີ້ ເມື່ອຮູ້ເມື່ອເຫັນວ່າ ໃນວັດຕະສົງສານນີ້ມັນປະກອບດ້ວຍທຸກ, ຄວາມເກີດກໍເປັນທຸກ, ຄວາມແກ່ກໍເປັນທຸກ, ຄວາມເຈັບກໍເປັນທຸກ, ຄວາມພັດພາກທັງຫຼາຍທັງປວງກໍເປັນທຸກຫັ້ນນະ. ເຫັນໄພໃນວັດຕະສົງສານແລ້ວ, ເຫັນໂທດເຫັນໄພມັນແລ້ວ, ແລ້ວເຂົ້າມາບວດຫັ້ນນະ, ເຂົ້າມາບວດ, ເຂົ້າມາປະຕິບັດທຳ. ນີ້ ພວກໜຶ່ງເຂົ້າມາແລ້ວ ປະພຶດປະຕິບັດທຳໄປ ເກີດລາບສັກກາລະ. ຟັງດີໆເດ້, ເກີດລາບສັກກາລະຊື່ສຽງ ນີ້ ເກີດຂຶ້ນມາຫຼາຍ, ມີເງິນມີຄຳ, ອາຫານການຢູ່ການກິນ, ຮູ້ທາງຢູ່ ຮູ້ທາງກິນ, ຮູ້ທາງສ້າງ ຮູ້ທາງສາ. ນີ້ ລາບກຽດຕິຍົດຂຶ້ນຫຼາຍ ແລະ ເປັນຜູ້ພໍໃຈຢູ່ສ່ຳນີ້. ຟັງດີໆເດ້ ພວກພໍ່ພວກແມ່ເຮົາກະ ໂອ້ຍ ມາງານປະຕິບັດທຳຢູ່ວັດຈັນທະລັງວັງຊ້າງ ອາຫານຫຼາຍເດ້ສູ ສົມມຸດຫັ້ນນະ. ໂອ້ຍ ສະບາຍ, ງານໜ້າກູກໍຊິໄປອີກ ມັນຈັ່ງສະບາຍ. ໂອ້ຍ ຄັກແທ້ໆ, ອາຫານຮູ້ທາງສັນ ເຂົ້າປຽກກໍມີ ພໍໃຈແຕ່ສ່ຳນີ້ນະ. ນີ້ ເຮົາພໍໃຈແຕ່ສ່ຳນີ້. ນອກຈາກພໍໃຈແຕ່ສ່ຳນີ້ແລ້ວ ຍົກຕົນຂົ່ມທານ. ເພິ່ນວ່າໃດ ໃນມະຫາສາໂຣປະມະສູດ ວ່າ ໂອ້ຍ ເຮົານີ້ເປັນຜູ້ມີລາບ ມີກຽດຕິຍົດ ມີສັກກາລະຫຼາຍ ຄົນອື່ນບໍ່ມີ ຍົກຕົນຄຸມຖານ. ພະພຸດທະເຈົ້າເພິ່ນວ່າ ຄົນພວກນີ້ກໍຍັງບໍ່ທັນເຖິງແກ່ນທຳ ຍັງບໍ່ແມ່ນເປົ້າໝາຍທີ່ເຮົາຄວນປະພຶດປະຕິບັດ. ນີ້ເພິ່ນວ່າໄດ໋ ອັນນີ້ຄືຄົນພວກທີໜຶ່ງ. ຄົນອີກພວກທີສອງ ນີ້ຄົນອີກພວກທີສອງ ເມື່ອມາປະພຶດປະຕິບັດທຳແລ້ວ ອັນເນື່ອງຈາກເຫັນໂທດເຫັນໄພໃນວັດຕະສົງສານຫັ້ນນະ ເຂົ້າມາປະພຶດປະຕິບັດທຳເໝືອນກັບພວກເຮົາເຈົ້າຂ້ອຍນີ້ແຫຼະ ເໝືອນກັບຄູບາອາຈານນີ້ແຫຼະ ເກີດລາບສັກກາລະຊື່ສຽງອີ່ຫຍັງ ເງິນຄຳກຳແກ້ວຫຼາຍປານໃດກໍບໍ່ໄດ້ຫຼົງເນື້ອຫຼົງໂຕ ອາຫານການກິນຫຼາຍປານໃດກໍບໍ່ໄດ້ຫຼົງເນື້ອຫຼົງໂຕ ບໍ່ໄດ້ພໍໃຈຢູ່ສ່ຳນີ້ ເປັນຜູ້ຂັດເກົາສູງຂຶ້ນກວ່າຫັ້ນ ເປັນຜູ້ມີສິນ ຮັກສາສິນດີໆ ບໍ່ຮ້າຍບໍ່ດ່າ ບໍ່ເວົ້າຂວັນໝູ່ ບໍ່ເວົ້າຫຼາຍ ກະທຶກນຶກນອງ ບໍ່ຮ້າຍບໍ່ຕີບໍ່ຂ້າ ເປັນຜູ້ມີສິນບໍລິສຸດ ນີ້. ແຕ່ວ່າບາດນີ້ໄອ້ຄົນພວກນີ້ນະ ບັດຢຸດຢູ່ແຕ່ສ່ຳນີ້ ພໍໃຈນີ້ຢູ່ແຕ່ສ່ຳສິນນີ້ ນອກຈາກພໍໃຈຢູ່ແຕ່ສ່ຳນີ້ ກະຍັງຍົກຕົນຄຸມຖານ ວ່າ ໂອ້ຍ ເຮົານີ້ເປັນຜູ້ມີສິນ ໝູ່ນະເປັນຜູ້ບໍ່ມີສິນ. ອັນນີ້ກໍໃຫ້ລະວັງເລີຍ ພວກພໍ່ພວກແມ່ເຮົານະ ເພາະວ່າຄູ່ມື້ນີ້ມັນມັກເວົ້າໃສ່ກັນ ໂອ້ຍ ສູສິນບໍ່ບໍລິສຸດ ໂອ້ຍ ມຶງກິນແຕ່ເຫຼົ້າ ມຶງຢ່າມາເວົ້າ ຫັ້ນນະ ລະວັງເລີຍໂຕນີ້. ຖ້າຜູ້ໃດພໍໃຈແຕ່ສ່ຳນີ້ ແລ້ວຍົກຕົນຄຸມຖານ ຍິ່ງຖືເນື້ອຖືໂຕວ່າ ໂອ້ຍ ເຮົານີ້ວິເສດວິໂສ ເປັນຜູ້ມີສິນບໍລິສຸດ ເຫັນຜູ້ອື່ນນີ້ເບະສົບເບະຫາງໄຕ ໂອ້ຍ ຊິເວົ້າດອກມຶງນະ ສິນບໍ່ມີພໍໂຕ ຈັ່ງຊີ້ນະ ລະວັງ. ນີ້ ພະພຸດທະເຈົ້າເພິ່ນກໍຍັງວ່າ ພວກນີ້ກໍຍັງບໍ່ທັນເຖິງເປົ້າໝາຍອັນສູງຂອງພຸດທະສາສະໜາ ທີ່ເຮົາຄວນໄປໃຫ້ຮອດ ຄວນໄປໃຫ້ເຖິງ. ນີ້ ຕົນຍາດໂຍມເຮົາຟັງດີໆໄດ໋ ພວກເຮົາມາປະພຶດປະຕິບັດທຳ ເຮົາຊິເອົາບຸນແບບໃດ? ເອົາບຸນພໍພຽງແຕ່ວ່າ ໂອ້ຍ ມີຢູ່ມີກິນ ໄປເກີດໃນສະຫວັນນີ້ບໍ? ພະພຸດທະເຈົ້າເພິ່ນຍັງໃຫ້ສູງກວ່າຫັ້ນ ຢາກໃຫ້ສູງກວ່າຫັ້ນ ນີ້. ອັນນີ້ພວກທີສອງ ພວກທີສາມ ບາດນີ້ ເມື່ອເຫັນໂທດເຫັນໄພໃນວັດຕະສົງສານແລ້ວ ເຂົ້າມາປະພຶດປະຕິບັດທຳ ຈະເລີນສະມາທິພາວະນາ ນຳພໍ່ແມ່ຄູບາອາຈານ ຫຼືຢູ່ເຮືອນກໍແລ້ວແຕ່ ປະພຶດປະຕິບັດທຳໄປ ເກີດລາບສັກກາລະຊື່ສຽງ ກໍບໍ່ໄດ້ຕິດ ບໍ່ໄດ້ຫຼົງ ບໍ່ໄດ້ຍຶດອີ່ຫຍັງ ຝຶກຈິດຝຶກໃຈ ຝຶກກາຍໃຫ້ສູງຂຶ້ນກວ່າຫັ້ນ ເປັນຜູ້ມີສິນ ຮັກສາສິນໄດ້ ສິນບໍ່ຂາດ ສິນບໍ່ດ່າງ ສິນບໍ່ດຳຂາດ. ອັນນີ້ ຝຶກສູງຂຶ້ນໄປກວ່າຫັ້ນອີກ ບາດນີ້ບໍ່ໄດ້ພໍໃຈຢູ່ພຽງແຕ່ສິນ ເປັນຜູ້ຈະເລີນສະມາທິ ນັ່ງສະມາທິໄດ້ ເຂົ້າສະມາທິໄດ້. ພວກພໍ່ພວກແມ່ເຮົາ ຈະເລີນສະມາທິ ຈິດໃຈເຂົ້າສູ່ຊານ ຊານສະມາບັດບໍ ຊານປະຖົມມະຊານ ທຸຕິຍະຊານ ຕະຕິຍະຊານ ອີ່ຫຍັງກໍແລ້ວແຕ່ ເປັນຜູ້ມີສະມາທິ ນີ້ ຮູ້ໃຈຜູ້ອື່ນ ລົມກັບເທວະດາ ລົມກັບເຈົ້າທີ່ເຈົ້າທານ ເພິ່ນມີສະມາທິເດ້. ແລ້ວພໍໃຈຢູ່ສ່ຳນັ້ນ ບາດນີ້ຫັ້ນນະ ພໍໃຈຢູ່ແຕ່ສະມາທິ. ນອກຈາກພໍໃຈຢູ່ສ່ຳນີ້ ກໍຍັງຍົກຕົນຄຸມຖານວ່າ ໂອ້ຍ ພວກນີ້ປະຕິບັດທຳມາເບິດປີ ກໍຍັງນັ່ງສະມາທິບໍ່ເປັນ ພຸດໂທ ພຸດໂທກໍຍັງບໍ່ໄດ້ ມີແຕ່ຫຼັບ ມີແຕ່ນອນ ວ້າວ ນີ້ ຍົກຕົນຄຸມ ພະພຸດທະເຈົ້າເພິ່ນວ່າ ນີ້ກໍຍັງບໍ່ເຖິງ ນີ້ກໍຍັງບໍ່ແມ່ນແກ່ນທີ່ພວກເຮົາຊາວພຸດຜູ້ປະພຶດປະຕິບັດທຳຄວນໃຫ້ຮອດ ຄວນໃຫ້ເຖິງ ເພິ່ນວ່າເດ້. ນີ້ ບາດນີ້ອີກພວກເຂົ້າມາ ເຂົ້າມາປະພຶດປະຕິບັດທຳແລ້ວ ລາບສັກກາລະຊື່ສຽງກໍບໍ່ໄດ້ຕິດ ບໍ່ໄດ້ຢຸດຢູ່ສ່ຳສິນ ບໍ່ໄດ້ຢຸດຢູ່ສ່ຳສະມາທິ ປະພຶດປະຕິບັດໃຫ້ສູງຂຶ້ນໄປກວ່າຫັ້ນ ເປັນຜູ້ມີຍານະທັດສະນະ. ເອົາ ຄົນຍາດໂຍມກໍຊິຟັງຍາກອີກແລ້ວເນາະ ຍານະທັດສະນະ ເປັນຜູ້ເຂົ້າໃຈ ເປັນຜູ້ເຂົ້າໃຈແຈ່ມແຈ້ງ ເຂົ້າໃຈໃນຫຼັກທຳຄຳສອນ ເຂົ້າໃຈໃນທາດໃນຂັນນະ ເຂົ້າໃຈໃນທາດໃນຂັນ ໃນຫຼັກການປະພຶດປະຕິບັດ ຖ້າທ່ອງພະສູດກໍທ່ອງໄດ້ເປັນຫົວພຸ້ນແຫຼະ ທ່ອງພະສູດ ເຂົ້າໃຈພະສູດ ເຂົ້າໃຈຂັນຫ້າ ເຂົ້າໃຈອາຍະຕະນະ ເຂົ້າໃຈທາດ ນີ້ເກີດຍານະທັດສະນະ ລະພໍໃຈຢູ່ແຕ່ສ່ຳນີ້ ພໍໃຈຢູ່ແຕ່ສ່ຳນີ້. ນອກຈາກພໍໃຈແລ້ວກໍຍັງຍົກຕົນ ຍົກຕົນຂົ່ມທານ. ພະພຸດທະເຈົ້າເພິ່ນວ່າ ກະຍັງບໍ່ເຖິງເກດ ຍັງບໍ່ເຖິງທີ່ສູງສຸດຂອງພຸດທະສາສະໜາ. ນີ້ຟັງດີໆເດ້ ພວກພໍ່ພວກແມ່ເຮົາ. ນີ້ ອັນນັ້ນພະພຸດທະເຈົ້າເພິ່ນວ່າ ຍັງບໍ່ແມ່ນເປົ້າໝາຍສູງສຸດຂອງພຸດທະສາສະໜາ. ນີ້ ລະມີຄົນພວກສຸດທ້າຍ ບາດນີ້ພວກພໍ່ພວກແມ່ເຮົາ ນີ້ ເຂົາເຈົ້າຜ່ານສິ່ງເຫຼົ່ານີ້ມາ ລາບສັກກາລະຊື່ສຽງກໍບໍ່ສາມາດຜູກມັດຈິດໃຈເຂົາເຈົ້າໄດ້. ສິນກໍບໍ່ສາມາດທີ່ຈະຜູກມັດຈິດໃຈເຂົາເຈົ້າໄດ້. ບໍ່ໄດ້ຍຶດຢູ່ກັບສິນ, ບໍ່ໄດ້ຍຶດຢູ່ກັບສະມາທິ, ບໍ່ໄດ້ຍຶດຢູ່ກັບຍານະທັດສະນະ, ແຕ່ເປັນຜູ້ຝຶກຈິດເພື່ອທີ່ຈະປົດເປື້ອງ, ເພື່ອທີ່ຈະຄາຍເຫຍື່ອ, ເພື່ອທີ່ຈະກຳຈັດອາສະວະອອກ. ບໍ່ມີຂໍ້ຜູກມັດ, ຈິດໃຈຂາວສະອາດ, ເປັນຜູ້ສະຫງົບສັນຕິ, ບໍ່ເດືອດບໍ່ຮ້ອນ, ຢູ່ສະບາຍ, ບໍ່ຍົກຕົນຂົ່ມທານ, ເປັນຜູ້ເບິດອາສະວະກິເລດ. ອັນນີ້ພະພຸດທະເຈົ້າເພິ່ນວ່າ ເປັນຜູ້ເຖິງແກ່ນ, ເປັນຜູ້ເຖິງແກ່ນ, ເປັນຜູ້ເຂົ້າເຖິງຄວາມສູງສຸດຂອງພຸດທະສາສະໜາ. ນີ້ຖ້າພວກພໍ່ພວກແມ່ເຮົາປະພຶດປະຕິບັດທຳເພື່ອສິ້ນອາສະວະ, ເພື່ອເບິດອາສະວະ, ອັນນັ້ນລະຄືການປະພຶດທຳດ້ວຍຄວາມສຸຈະລິດ. ນີ້ພວກເຮົາມານັ່ງປະພຶດປະຕິບັດທຳແບບນີ້ນະ. ນີ້ ຜູ້ໃດພໍໃຈພໍພຽງແຕ່ໄປເກີດເປັນເທວະດາ, ພໍໃຈພໍພຽງແຕ່ໄປເກີດເປັນມະນຸດ, ມີຢູ່ມີກິນສະບາຍ, ນີ້ກໍຍັງບໍ່ທັນສູງໃດ໋, ໃຫ້ພວກພໍ່ພວກແມ່ເຮົາຈື່ໄວ້ ຈຳໄວ້ນຳກັນ. ຍັງບໍ່ແມ່ນອຸດົມການອັນສູງສຸດທີ່ພະພຸດທະເຈົ້າເຮົາຢາກໃຫ້ເຖິງ. ເປັນຫຍັງຈຶ່ງວ່າຈັ່ງຊັ້ນ? ເພາະວ່າໃນວັດຕະສົງສານນີ້ ຂອງເພິ່ນຍາດໂຍມເຮົາ ມັນເປັນສິ່ງທີ່ ອຸ້ຍ ໜ້າກົວ, ເປັນສິ່ງທີ່ໜ້າຢ້ານ, ມີຄວາມທຸກນານັບປະການ. ຊີວິດຂອງພວກເຮົາຢູ່ໃນວັດຕະສົງສານນີ້ ທີ່ພວກເຮົານັ່ງກັນຢູ່ນີ້ ເບິ່ງຈັ່ງໜຶ່ງກໍຄືສັ້ນ, ເບິ່ງຈັ່ງໜຶ່ງກໍຄືຍາວ. ນີ້ ເບິ່ງທຳມະດາ ທຳມະດາກໍເໝືອນວ່າມັນສັ້ນ ແມ່ນບໍ່? ບໍ່ພໍ 100 ປີຕາຍເດ້ ແມ່ນບໍ່? ແລ້ວວ່າຕາຍມັນຍັງບໍ່ແລ້ວນັ້ນຕິ ບາດນີ້. ຕາຍມັນຍັງບໍ່ທັນແລ້ວ, ຕາຍຍັງມີອາສະວະ ມີກິເລດ ມີອຸປາທານ, ມັນບໍ່ແລ້ວ, ມັນຍາວໄປອີກ ຊີວິດຫັ້ນນະ. ຊາດນີ້ມາເກີດເປັນຄົນ ຊາດຕໍ່ໄປຈັກຊິໄປເກີດເປັນຫຍັງ ມັນເພິ່ນຍາວບາດນີ້ ເອົານະ ນີ້ພະພຸດທະເຈົ້າເພິ່ນເຍືອງເຫັນຕົວນີ້ ແນມເຫັນຕົວນີ້ ຈຶ່ງແນະນຳສາວົກ ຈຶ່ງແນະນຳພຸດທະບໍລິສັດເຮົານີ້ ໃຫ້ປະພຶດປະຕິບັດ ເພື່ອໃຫ້ອອກ ແຫກອອກ ມຸດອອກນະ ອອກຈາກອີ່ຫຍັງ? ອອກຈາກວັດຕະສົງສານ. ຖ້າເຮົາບໍ່ອອກຈາກວັດຕະສົງສານນີ້ ມີແຕ່ທຸກໃດ໋ ພວກພໍ່ພວກແມ່ເຮົາມີແຕ່ທຸກອີ່ຫຼີເນາະ. ຊິໄປເກີດເປັນຫຍັງກະຊ່າງ ຊິເກີດເປັນເທວະດາ ຊິເກີດເປັນພະອິນພະພົມ ຊິເກີດເປັນຫຍັງກະຊ່າງ ພະຍາຄຸດ ພະຍາແຖນ ພະຍານາກ ອີ່ຫຍັງກະຕາມ ສຸດທ້າຍກໍຖືກພະຍາມັດຈຸລາດ ຖືກຄວາມເຖົ້າຄວາມແກ່ຄອບງຳ ພວກເຮົາຢູ່ບໍ່ບາດນັ້ນ ເປັນມະນຸດນີ້ແຮງເຕັກ ແຮງເຫັນທຸກໄດ້ງ່າຍ ເໝືອນກັບເຮົານັ່ງຈັ່ງຊີ້ເດ ບໍ່ເກີນຊົ່ວໂມງໜຶ່ງເຈັບລະຂານະ ບໍ່ເກີນສາມມື້ຫິວລະເຂົ້ານະ. ນີ້ບໍ່ແມ່ນແຕ່ຫິວເດ້ບັດນີ້ ຢາກຂີ້ພ້ອມ ປວດຂີ້ປວດຍ່ຽວສາລະພັດ. ນີ້ຄືສະພາວະທຸກ. ນີ້ການໝູນວຽນຢູ່ໃນວັດຕະສົງສານນີ້ ມັນຈຶ່ງທຸກ. ໃນບົດພຸດທະອຸທານທີ່ພະພຸດທະເຈົ້າເຮົາ ເພິ່ນເປັ່ງອຸທານອອກມາໃໝ່ໆ ໃນສະໄໝທີ່ເພິ່ນຕັດສະຮູ້ໃໝ່ໆນະ ອະເນກະຊາຕິສັງສາຣັງ ສັນທາວິສັງ ອະນິບພິສັງ ທຸກຂາຊາຕິ ປຸນັບປຸນັງ. ເພິ່ນເປັ່ງອຸທານ ເມື່ອເຮົາຍັງບໍ່ພົບຍານ ບໍ່ມີຄວາມຮູ້ຄວາມເຂົ້າໃຈນະ ຄຳວ່າຍານ ຍານະຕົວນີ້ນະ ບໍ່ມີຄວາມຮູ້ ບໍ່ມີຄວາມເຂົ້າໃຈ ບໍ່ເຫັນໂທດເຫັນໄພໃນວັດຕະສົງສານ. ເມື່ອເຮົາຍັງບໍ່ພົບຍານ ເຮົາກະແລ່ນທ່ອງທ່ຽວຢູ່ໃນວັດຕະສົງສານນີ້ ຕາຍເກີດ ເກີດຕາຍ ຈົນນັບຊາດບໍ່ໄດ້ ຈັກຊາດ. ແມ່ນແຕ່ພຸດທະເຈົ້າເຮົານີ້ ພວກພໍ່ພວກແມ່ເຮົາ ເຮົາກໍໄດ້ຍິນພໍ່ແມ່ຄູບາອາຈານເພິ່ນວ່າ ພຸດທະເຈົ້າເຮົາບຳເພັນອັນນັ້ນ ບຳເພັນພຽນເພື່ອຄວາມເປັນພະສຳມາສຳພຸດທະເຈົ້າ ທີ່ວ່າສີ່ອະສົງໄຂແສນມະໄລກັບບໍ ຫຼື 16 ອະສົງໄຂ ຫຼື 20 ອະສົງໄຂ ໝູ່ນີ້ຫັ້ນນະ ທີ່ເຮົາໄລ່ ອັນນີ້ນີ້ໃນສ່ວນທີ່ເພິ່ນລະນຶກໄດ້ໃດ໋ ພວກພໍ່ພວກແມ່ເຮົາ ໃນສ່ວນທີ່ພະພຸດທະເຈົ້າເພິ່ນລະນຶກໄດ້ ແລະຍັງມີຍາວກວ່າຫັ້ນອີກ ທີ່ເພິ່ນ ໂອ້ຍ ມັນຍາວ ມັນໄກໂພດ ມັນບໍ່ຈຳເປັນຕ້ອງລະນຶກອີກນະ ສ່ຳນີ້ກໍຍັງກວ້າງ ຍັງຍາວຍັງໄກແຫຼະ ນີ້ ໃນວັດຕະສົງສານ ເມື່ອເຮົາຍັງບໍ່ມີຍານ ບໍ່ເຫັນໂທດເຫັນໄພ ໃນວັດຕະສົງສານ ເຮົາຈຶ່ງວຽນຕາຍວຽນເກີດນີ້ ນັບເທື່ອນັບຊາດບໍ່ໄດ້ ທຸກຂາຊາຕິ ປຸນັບປຸນັງ ການເກີດຊາດໃດ ເກີດຍາມໃດ ທຸກຍາມນັ້ນ. ເກີດຊາດໃດທຸກຊາດນັ້ນ ເກີດເທື່ອໃດທຸກເທື່ອນັ້ນ ທຸກຂາຊາຕິ ປຸນັບປຸນັງນະ. ນີ້ລະຈັ່ງວ່າເປົ້າໝາຍການປະພຶດປະຕິບັດທຳ ທີ່ຈັດວ່າທຳມັງສຸຈະລິຕັງນະ ຈຶ່ງເປັນໄປເພື່ອການແຫກອອກ ມຸດອອກ ທຳລາຍອອກ ເຊິ່ງວັດຕະສົງສານ. ນີ້ ພວກພໍ່ພວກແມ່ເຮົາ ຄຸນນະທຳຂອງພວກເຮົານີ້ໃຫ້ສູງຂຶ້ນເລື້ອຍໆເດ້. ນີ້ເຮົາມາປະພຶດປະຕິບັດທຳມາດ້ວຍຈິດໃຈໃສສັດທາ ມາດ້ວຍຄວາມເຫັນໂທດເຫັນໄພແລ້ວນະ. ນີ້ ອາຫານການຢູ່ການກິນກໍສະດວກສະບາຍ ມີນ້ຳມີອີ່ຫຍັງສະບາຍໃນຍຸກນີ້. ອັນນີ້ລະຄືລາບສັກກາລະຊື່ສຽງ. ນີ້ ກໍໃຫ້ເປັນຜູ້ຍິ່ງຂຶ້ນໄປກວ່ານີ້ ນີ້ ໃຫ້ເປັນຜູ້ໝັ້ນຄົງໃນສິນ ຍາມປະພຶດປະຕິບັດທຳກໍຢ່າອັນນັ້ນ ຢ່າເວົ້າຂວັນກັນ ຢ່າສຽດສີກັນ ຢ່າເວົ້າພື້ນກັນ ມື້ນີ້ ອັນນະ ໃຫ້ເປັນຜູ້ມີສິນ ຮັກສາສິນເຮົາດີໆ ນີ້ ຮັກສາສິນດີ ຮັກສາສິນໄດ້ແລ້ວ ກໍຈະເລີນສະມາທິພາວະນາ ນີ້ ນັ່ງສະມາທິ ພຸດໂທ ທຳໂມ ສັງໂຄ ອີ່ຫຍັງກໍແລ້ວແຕ່ ຫຼືຊິເຮັດຕາມທີ່ເຮົາຖະໜັດ ຫຼືຕາມພໍ່ແມ່ຄູບາອາຈານສອນກໍແລ້ວ ກໍໄດ້ ນີ້ ຝຶກໃຫ້ເກີດຍານະທັດສະນະ ໃຫ້ເຫັນ ໃຫ້ແນມ ໃຫ້ເບິ່ງທາດ ເບິ່ງຂັນ ເບິ່ງອະນິດຈັງ ທຸກຂັງ ອະນັດຕານຳ ນີ້ ແລ້ວກໍພະຍາຍາມກຳຈັດອຸປາທິ ກຳຈັດອຸປາທານ ກຳຈັດອາສະວະນະ ກິເລດທີ່ໝັກ ທີ່ດອງຢູ່ໃນຫົວຈິດຫົວໃຈເຮົາອອກ ນີ້ ກໍຈະເຮັດໃຫ້ຊີວິດເຮົານະ ແຫກອອກຈາກວັດຕະສົງສານໄດ້. ນີ້ຈະເປັນແນວນີ້ໄດ໋ ພວກພໍ່ພວກແມ່ເຮົາ ເປົ້າໝາຍງານປະພຶດປະຕິບັດທຳ ເປົ້າໝາຍການປະພຶດປະຕິບັດທຳ ນີ້ ເຮົາປະພຶດປະຕິບັດທຳນະ ນີ້ ແລ້ວກໍບໍ່ແມ່ນແຕ່ປະພຶດປະຕິບັດຢູ່ໃນວັດໃນວາ ເວລາເມືອເຮືອນເມືອຊານກໍບໍ່ປະບໍ່ຖິ້ມ ອາດຕະມາເວົ້າຢູ່ຕະຫຼອດ ເຖິງຈະມີລູກມີຫຼານໄປໝ່ອງໃດກໍເນາະ ເຖິງຊິຢູ່ກັບລູກກັບຫຼານກັບຜົວກັບເມຍ ອຶກກະທຶກໜຶ່ງນອງປານໃດ ກໍມື້ໜຶ່ງນັ້ນ ໃຫ້ໄດ້ມີເວລາສະຫງົບແດ່ ໃຫ້ມີກາຍະວິເວກຈັກ 10 ນາທີ 20 ນາທີກໍຍັງດີ ພໍໄດ້ໄຫວ້ພະສວດມົນນັ່ງສະມາທິ ກໍຈະເຮັດໃຫ້ການປະພຶດປະຕິບັດທຳຂອງເຮົານະ ມັນສູງຂຶ້ນ ສູງຂຶ້ນ ໜັກແໜ້ນຂຶ້ນຢູ່ຕະຫຼອດ. ອິນຊີທີ່ເຮົາສະສົມ ພະລະທີ່ເຮົາສະສົມ ມັນກໍຈະຄ່ອຍສູງຂຶ້ນ ສູງຂຶ້ນ ເມື່ອເຖິງເວລາມັນກໍຈະບັນລຸທຳໄດ້ງ່າຍ. ນີ້ ອັນນີ້ແຫຼະເນາະ ຈັ່ງວ່າທີ່ອາດຕະມາໄດ້ຍົກເບື້ອງຕົ້ນໄວ້ວ່າ ທຳມັງສຸຈະລິຕັງຈະເຣ ປະພຶດທຳໃຫ້ສຸຈະລິດ ປະພຶດໜ້າທີ່ເຮົາໃຫ້ສຸຈະລິດ ໜ້າທີ່ໃນການປະພຶດປະຕິບັດທີ່ຈະເຮັດໃຫ້ສຸຈະລິດ ກໍຄືແບບທີ່ວ່າບູຊາທຳ ບູຊາທຳ ປະພຶດປະຕິບັດເພື່ອທຳ. ທຳໃນໝ່ອງນີ້ຄືອີ່ຫຍັງ? ຄືການກຳຈັດອາສະວະກິເລດ ກຳຈັດຄວາມທຸກທັງຫຼາຍທັງປວງອອກ. ນີ້ ອັນນັ້ນລະຈັ່ງວ່າ ນີ້ລະຄືເປົ້າໝາຍການປະພຶດປະຕິບັດທຳ. ນີ້ ບໍ່ແມ່ນແຕ່ຄົນຍາດໂຍມເດ້ ພໍ່ແມ່ຄູບາອາຈານເຮົາກໍຄືກັນ ປະພຶດປະຕິບັດ ນີ້ເປົ້າໝາຍອັນສູງກໍຄືຕົວນີ້ແຫຼະ ຄືການກຳຈັດອາສະວະກິເລດ ອັນເປັນເປົ້າໝາຍສູງສຸດ. ຄູບາອາຈານເຮົາແຮ່ງສຳຄັນຕົວນີ້ ມີເປົ້າໝາຍທີ່ຊັດເຈນ ຄືການກຳຈັດອາສະວະກິເລດ ແຕ່ວ່າກໍຕ້ອງຜ່ານສິ່ງເຫຼົ່ານັ້ນ ຜ່ານລາບສັກກາລະຊື່ສຽງ ຜ່ານການເປັນຜູ້ມີສິນ ຜ່ານການຈະເລີນສະມາທິ ຜ່ານຄວາມຮູ້ ຕ້ອງພະຍາຍາມກຳຈັດສິ່ງເຫຼົ່ານີ້ອອກ. ນີ້ ແນວນັ້ນໃດ໋ ພວກພໍ່ພວກແມ່ເຮົາ ພະພຸດທະເຈົ້າເພິ່ນເວົ້າໄວ້ໃນມະຫາສາລຸປະມະສູດ ຢ່າງທີ່ໄດ້ວ່າມານະ ລາບສັກກາລະຊື່ສຽງນີ້ ປຽບຄືກັນກັບໃບໄມ້ ງ່າໄມ້ ກິ່ງໄມ້ ສິນນີ້ຄືກັນກັບເກັດໄມ້. ນີ້ຕົ້ນໄມ້ມັນຈະມີເກັດ ເກັດມັນເຮົາແກະເອົາກໍຍັງໄດ້. ຕົວນີ້ ສະມາທິນີ້ຄືກັນກັບເປືອກມັນ ຄືກັນກັບເປືອກໄມ້. ເປືອກຂອງພຸດທະສາສະໜາ ເປືອກຂອງພົມມະຈັນ. ນີ້ ຍານະທັດສະນະນະ ຄືກັນກັບໝໍ້ ໄມ້ນີ້ມັນຈະມີໃບ ໄມ້ທີ່ເປັນໄມ້ແກ່ນ ໄມ້ມີຄຸນປະໂຫຍດເດ້ ມັນມີໃບ ມີກິ່ງ ມີເກັດ ມີເປືອກ ມີໝໍ້ ຈຶ່ງຊິມີແກ່ນ ຈຶ່ງເຂົ້າເຖິງແກ່ນ. ຍານະທັດສະນະຄືກັນກັບໝໍ້ ໝໍ້ແຫ່ງພົມມະຈັນ ນີ້ ບັດນີ້ການກຳຈັດອາສະວະກິເລດ ອັນນັ້ນລະຄືແກ່ນຂອງພົມມະຈັນ. ນີ້ ພໍ່ແມ່ຄູບາອາຈານເຮົາ ຖ້າມີເປົ້າໝາຍໃນການປະພຶດປະຕິບັດທຳແບບນີ້ ກໍຈະເຮັດໃຫ້ການດຳລົງຊີວິດເຮົານີ້ບໍ່ໄຂວ່ເຂວ. ການດຳລົງຊີວິດພົມມະຈັນເຮົານັ້ນມີເປົ້າໝາຍທີ່ຊັດເຈນ ກໍຈະຢູ່ສະບາຍ ບໍ່ເດືອດບໍ່ຮ້ອນ ມີຂ່າວມີຄາວທັງນັ້ນ ເປັນແນວນັ້ນແນວນີ້ ເປັນແນວນີ້ ເຮົາກໍຈະມີຫຼັກຂອງເຮົາສະບາຍ. ໃຜຊິເປັນຈັ່ງໃດກໍຕາມນະ ຂ້ອຍຊິຢູ່ສະບາຍ. ນີ້ ພວກພໍ່ພວກແມ່ເຮົາຄືກັນເດ້ ຖ້າເຮົາມີເປົ້າໝາຍຊັດເຈນ ຄືຄວາມຕັ້ງຈິດຕັ້ງໃຈທີ່ຈະປະພຶດປະຕິບັດທຳເພື່ອປົດເບິດອາສະວະກິເລດ ກໍຈະສະບາຍ ບໍ່ເດືອດບໍ່ຮ້ອນ. ຜູ້ໃດຊິວິເສດວິໂສ ເຫາະເຫີນເດີນດິນຈັ່ງໃດ ເຮົາກໍບໍ່ກ່ຽວ ເຮົາກໍຈະຢູ່ສະບາຍ. ນີ້ ອັນນັ້ນລະເນາະ ຈັ່ງວ່າເວົ້າໃຫ້ພວກພໍ່ພວກແມ່ເຮົາຟັງ ເປົ້າໝາຍການປະພຶດປະຕິບັດທຳນີ້ແມ່ນມີຢູ່ໃນອັນນັ້ນ ມະຫາສາໂຣປະມັກສູດ. ທີ່ພະພຸດທະເຈົ້າເຮົາເພິ່ນແນະນຳຢາກໃຫ້ພວກເຮົາໄດ້ປະພຶດປະຕິບັດເຖິງໂຕນີ້. ນີ້ ຊີວິດຂອງພວກເຮົານີ້ ທີ່ໄດ້ມາເກີດເປັນມະນຸດນີ້ ຊີວິດນີ້ນະນ້ອຍ ຖ້າມັນຕາຍແລ້ວລະ ແລ້ວລະໄຄ. ຖ້າຕາຍແລ້ວບໍ່ແລ້ວນີ້ ໂອ້ຍ ຍາກ ທໍລະມານ. ທີ່ເພິ່ນຂຽນໄວ້ວ່າ ໄປບໍ່ກັບ ຫຼັບບໍ່ຕື່ນ ມັນບໍ່ແນ່ນອນ ບາງເທື່ອຊິກັບມາກໍໄດ້ເດ້. ຄົນທີ່ໄປບໍ່ກັບອີ່ຫຼີແທ້ໆ ກໍມີແຕ່ຜູ້ທີ່ເບິດອາສະວະກິເລດ ບໍ່ກັບແທ້ໆ. ພວກເຮົານີ້ ໂອ້ຍ ວຽນໄປວຽນມາຢູ່ຊີ້ແຫຼະ ນອກຈາກຊິເບິດອາສະວະກິເລດ ວຽນມາວຽນໄປ ວຽນໄປວຽນມາຢູ່ຊີ້ແຫຼະ. ນີ້ ນັ້ນລະເນາະ ຈັ່ງວ່າຝາກໄວ້ເປັນຂໍ້ຄິດເນາະ ພວກພໍ່ພວກແມ່ເຮົາ ເລີ່ມຕົ້ນຕັ້ງແຕ່ການບຳເພັນບຸນກຸສົນ. ຖ້າປະເພດຂອງການໃຫ້ທານນີ້ ອາດຕະມາວ່າ ຖວາຍດິນນີ້ແຫຼະ ມັນສຸດຍອດຂອງທານ. ອາຫານກໍເກີດຈາກດິນ, ກຸຕິວິຫານກໍເກີດຈາກດິນ, ເສື້ອຜ້າອາພອນກໍເກີດຈາກດິນ, ໄອ້ແນວເຮົານຸ່ງນີ້ກໍເກີດຈາກດິນຄືກັນເດ້. ພວກຝ້າຍພວກໝູ່ນະ ພວກຝ້າຍພວກຢາງທີ່ເກີດຈາກຕົ້ນໝອກຕົ້ນໄມ້ໝູ່ນະ ກໍເກີດຈາກດິນຫັ້ນນະ. ສ້າງກຸຕິວິຫານກໍສ້າງໃສ່ຂີ້ດິນ ສ້າງໃສ່ແຜ່ນດິນ. ນີ້ປະເພດຂອງການໃຫ້ທານ ນີ້ພວກພໍ່ພວກແມ່ເຮົາຫັ້ນນະ. ບາດນີ້ການປະພຶດປະຕິບັດທຳກໍຄືກັນ ໃຫ້ມີເປົ້າໝາຍເພື່ອກຳຈັດອາສະວະກິເລດ. ບຸນທີ່ພວກເຮົາຄວນໄດ້ ບຸນທີ່ພວກເຮົາຄວນມີນະ ໃຫ້ມັນສູງໆຂຶ້ນ. ບໍ່ໃຫ້ເອົາແຕ່ອັນນັ້ນເດ້ ບໍ່ໃຫ້ເອົາແຕ່ໄປເກີດໃນສະຫວັນ ບໍ່ໃຫ້ເອົາແຕ່ມາເກີດເປັນມະນຸດ ໃຫ້ມີເປົ້າໝາຍສູງໆໄວ້ ຄືການບັນລຸມັກຜົນນິບພານໃນທີ່ສຸດ. ນີ້ເປົ້າໝາຍເຮົາກໍຈະຊັດເຈນ ອັນນີ້ເນາະ ຝາກໄວ້ເນາະ. ເອົາລະເນາະ ທ້າຍທີ່ສຸດອາດຕະມາພາບກ່າວສິ່ງລະອັນພັນລະນ້ອຍ ກໍສົມຄວນແກ່ເວລາ. ທ້າຍສຸດນີ້ກໍຂໍອ້າງເອົາຄຸນພະສີລັດຕະນະໄຕ ຄຸນສິນ ຄຸນທຳ ຄຸນງາມຄວາມດີທັງຫຼາຍ ຈົ່ງມາປົກປ້ອງຄຸ້ມຄອງພໍ່ແມ່ຄູບາອາຈານຍາທ່ານ ຕະຫຼອດ ລູກຫຼານຈົວເນນ ອອກຕົນຍາດໂຍມ ໃຫ້ປະສົບພົບພໍ້ກັບຄວາມສຸກຄວາມຈະເລີນ ຫາຍທຸກຫາຍໂສກ ຫາຍໂລກຫາຍໄພ ສົມຄວາມມຸ່ງມາດປາດຖະໜາໃນສິ່ງທີ່ຊອບປະກອບດ້ວຍທຳກັນເບິດທຸກຜູ້ທຸກຄົນ ທຸກທ່ານທຸກອົງດ້ວຍເທີ້ນ.